ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ. ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ນຳມາສະເໜີຕໍ່ກັບບັນດາທ່ານ. ນາຍົກລັດຖະມົນຕີຫວຽດນາມກວດກາບັນດາໂຄງການຄົມມະນາຄົມຢູ່ພາກກາງ. ວັນທີ 1 ມີນາ, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ ໄດ້ລົງກວດກາບັນດາໂຄງການຄົມມະນາຄົມຈຸດສຸມຢູ່ພາກກາງ, ລວມມີເສັ້ນທາງດ່ວນກວາງງາຍ-ຮວຍເຢິນ, ຮວຍເຢິນ-ກຸຍເຢິນ ແລະ ໂຄງການເສັ້ນທາງເລກ 2 ທີ່ຕິດກັບສະໜາມບິນຟູກາດ ຢາລາຍ. ຜ່ານການກວດກາ, ທ່ານ ຟາມ ມິງຈິງ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງກ່ຽວກັບການເຮັດວຽກຂອງວິສະວະກອນ, ກຳມະກອນ ໄດ້ເອົາໃຈໃສ່ເຮັດວຽກ 24 ຊົ່ວໂມງ ເພື່ອຄວາມຄືບໜ້າການກໍ່ສ້າງ, ພະຍາຍາມກໍ່ສ້າງໃຫ້ສຳເລັດໂຄງການໂດຍໄວ, ພ້ອມທັງຊີ້ນຳວ່າ ພາຍຫຼັງເສັ້ນທາງສາຍນີ້ເຂົ້ານຳໃຊ້ງານ, ແຂວງກວາງງາຍ ແລະ ແຂວງຢາລາຍ ຕ້ອງວາງແຜນພື້ນທີ່ພັດທະນາໃໝ່ຢູ່ລຽບຕາມເສັ້ນທາງດ່ວນ, ສ້າງໂຄງປະກອບການປູກຕົ້ນໄມ້, ສັດລ້ຽງ, ການຜະລິດ, ດຳເນີນທຸລະກິດ, ເຂດອຸດສາຫະກຳ, ເຂດເສດຖະກິດຄືນໃໝ່ ເພື່ອນຳໃຊ້ຜົນປະໂຫຍດສູງສຸດ. ທ່ານນາຍົກລັດຖະມົນຕີຍັງຮຽກຮ້ອງໃຫ້ບັນດາອົງການ, ກົມກອງທີ່ກ່ຽວຂ້ອງ ສົມທົບຢ່າງແໜ້ນແຟ້ນກັບເຈົ້າຂອງໂຄງການ, ຜູ້ຮັບເໝົາ ເພື່ອກວດກາ ແລະ ປະເມີນການກໍ່ສ້າງ ເພື່ອສາມາດນຳໃຊ້ໂດຍໄວ, ນຳເອົາຜົນປະໂຫຍດມາໃຫ້ທ້ອງຖິ່ນ ແລະ ປະຊາຊົນ. ອີຣານໄດ້ຍິງລູກສອນໄຟ ແລະ UAV ກວ່າ 700 ລຳ ເລັງໃສ່ UAE. ກະຊວງປ້ອງກັນປະເທດສະຫະລັດອາຣັບເອມິເຣດ ຫຼື UAE ໃຫ້ຮູ້ວ່າ ໃນເວລາເກືອບ 2 ວັນຜ່ານມາ, ອີຣານໄດ້ຍິງລູກສອນໄຟລວມທັງໝົດ 165 ລູກ, ພ້ອມກັບເຮືອບິນບໍ່ມີຄົນຂັບ UAV 541 ລຳ ເຂົ້າເຂດດິນຕໍ່ແຜ່ນ UAE. ລະບົບປ້ອງກັນອາກາດ UAE ໄດ້ສະກັດກັ້ນລູກສອນໄຟ 152 ລຳ ແລະ ທຳລາຍວັດຖຸບິນຂອງອີຣານ 506 ເຄື່ອງ ແລະ ມີຜູ້ເສຍຊີວິດ 3 ຄົນ ແລະ 58 ຄົນຖືກບາດເຈັບ. IRGC ປະກາດໄດ້ບຸກໂຈມຕີກຸ່ມກຳປັ່ນບັນຈຸເຮືອບິນ USS Abraham Lincoln ຂອງອາເມລິກາ ຢູ່ເຂດອ່າວດ້ວຍລູກສອນໄຟນຳວິຖີ 4 ລູກ. ສຳລັບຝ່າຍອິດສະຣາແອນ, ວົງການເຈົ້າໜ້າທີ່ປະເທດນີ້ໄດ້ຢັ້ງຢືນວ່າມີຜູ້ເສຍຊີວິດ 9 ຄົນ ໃນເຫດບຸກໂຈມຕີລູກສອນໄຟຂອງອີຣານ ເລັງໃສ່ເຂດບິດຊີເມສ ທາງທິດຕາເວັນຕົກເຢຣູຊາເລັມ. ວັນທີ 1 ມີນາ ໄດ້ປະກາດວ່າ ກອງບັນຊາການສູນກາງອາເມລິກາ ເຊັນຄອມ, ນັກຮົບອາເມລິກາ 3 ຄົນເສຍຊີວິດ ແລະ 5 ຄົນຖືກບາດເຈັບໜັກ ໃນການປະທະກັນທີ່ພວມເກີດຂຶ້ນກັບອີຣານ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.